ະນຳຊື່ແດ່ດູນ້ອງ. ນ້ອງຊື່ນາງນາເດຍ. ອາຍຸຈັກປີນ້ອງ? ອາຍຸ 18. ໂດຍ. ເລື່ອງອາຍຸຂອງເພິ່ນເດ? ອາຍຸ 30 ປີ ຮອດ 70 ປີ. 30 ປີ ຮອດ 70 ປີ. ໂດຍ. ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງລະ? ບໍ່. ໂອ້ ຖືວ່າ ໂດຍ ທຸກຄົນ ເປີດພາບມາໃນມື້ນີ້ກໍມາພົບມາພໍ້ກັບຜູ້ສາວເນາະ. ໂດຍ ໂດຍ ສະບາຍດີນ້ອງລະ? ສະບາຍດີ. ໂດຍ ສະບາຍດີ. ມາພົບມາພໍ້ກັນເປັນຄັ້ງແລກເນາະ. ໂດຍ. ແນະນຳຊື່ແດ່ດູນ້ອງ. ນ້ອງຊື່ນາງນາເດຍ. ນາງຫຍັງເກາະ? ນາງນາເດຍ. ນາງນາເດຍ. ນາເດຍ. ເວົ້າດັງໆເດີນ້ອງລະເດີ. ອາຍຸຈັກປີນ້ອງ? ອາຍຸ 18. ອາຍຸ 18 ບໍ? ຮ່ຳຮຽນຈົບແລ້ວ? ຮຽນຈົບແລ້ວ. ຈົບ ມ.ຫຍັງນ້ອງລະ? ຈົບ ມ.3. ໂອ້ ຈົບ ມ.3 ເນາະ. ໂດຍ. ໂດຍ ບໍ່ໄດ້ຮຽນຕໍ່ເນາະ. ໂດຍ. ເປັນແນວໃດນ້ອງລະ ຄືວ່າບໍ່ຮຽນໃຫ້ຈົບ ມ.7? ບໍ່ໄດ້ຮຽນ ບໍ່ມີເງິນ. ພໍ່ແມ່ບໍ່ມີເງິນສົ່ງຮຽນ. ໂດຍ. ໂດຍ ໃນການຮ່ຳຮຽນນີ້ກໍຕ້ອງໃຊ້ເງິນໃຊ້ຄຳເນາະ. ໂດຍ. ໂດຍ. ແລະປັດຈຸບັນນີ້ນ້ອງອອກໂຮງຮຽນມານີ້ ນ້ອງໄດ້ເຮັດວຽກເຮັດງານຫຍັງຊະນ້ອງລະ? ໄດ້ເຮັດວຽກເສີບຕອນກາງຄືນ. ເຮັດວຽກແບບເສີບອາຫານນີ້? ໂດຍ. ໂອ້ ຢູ່ແຖວໃດນ້ອງ? ແຖວຮ້ານເປີດໃໝ່. ໂອ້ ຢູ່ນີ້? ໂດຍ. ນ້ອງເຂົ້າວຽກຈັກໂມງນີ້? 4 ໂມງ. ເຂົ້າວຽກ 4 ໂມງ ເລີກເດຊະນ້ອງລະ? ເລີກ 1 ໂມງ. 1 ໂມງກາງຄືນ? ໂດຍ. ໂອ້ ໄປເຮັດຢູ່ຫັ້ນດົນແລ້ວບໍ່? ເຮົາກໍໄດ້ 2 ເດືອນ. 2 ເດືອນເນາະ. ເປັນແນວໃດນ້ອງລະ ເງິນເດືອນນີ້ພໍໃຊ້ພໍຈ່າຍຢູ່ບໍ່? ກໍພໍໃຊ້ຢູ່. ເອີ ເພິ່ນໃຫ້ເດືອນເທົ່າໃດຢູ່ຫັ້ນ? ເດືອນລະລ້ານແປດ. ເດືອນລ້ານແປດ. ໂດຍ. ເຮັດແຕ່ສະເພາະກາງຄືນບໍ່? ໂດຍ. ເອີ ລ້ານແປດນີ້ ເຮົາໄລ່ຕິບໄດ້ຫຍັງນຳບໍ່ນ້ອງລະ? ເທົ່າໃດ? ໂອ້ ຖ້າວ່າລວມກັບຕິບນີ້ ຮອດປະມານເທົ່າໃດເງິນເດືອນນ້ອງ? 2-3 ລ້ານ. 3 ລ້ານ. ບວກເງິນຕິບເຂົ້ານຳເນາະ ແສດງວ່າເງິນຕິບກໍໄດ້ລ້ານປາຍພຸ້ນເນາະ. ໂອ້ ປະມານ 2-3 ລ້ານຕໍ່ເດືອນເນາະ ກໍຖືວ່າໄດ້ພໍໄດ້ໃຊ້ໄດ້ຈ່າຍໃນຄອບຄົວແມ່ນບໍ່? ໂດຍ. ຫຼືຄືນ້ອງເຮັດງານຮ້ານອາຫານແບບນີ້ນີ້ ແບບວ່າລູກຄ້າເພິ່ນເຂົ້າມາກິນນີ້ກະ ເພິ່ນກໍບໍ່ໄດ້ຈີບນ້ອງ ຫຼືວ່າຢາກໂອ້ລົມກັບນ້ອງບໍ່? ບໍ່ຢາກລົມ ເພິ່ນກໍຂໍເບີ. ເປັນໄດນ້ອງໃຫ້ບໍ່? ບໍ່ໃຫ້. ແລະຫຼັງຈາກນັ້ນເພິ່ນກໍບໍ່ໄດ້ໂອ້ລົມກັນບໍ່ຊະນ້ອງລະ? ບໍ່. ໂອ້ ໂດຍ ຄືນ້ອງກໍຊິວ່າເປັນຜູ້ຈົບຜູ້ງາມເນາະ. ໂດຍ. ໜ້າຕາກະຖືວ່າກຳລັງດີ ກຳລັງເປັນຕາແພງເນາະສະໜົກ. ໂດຍ. ອາຍຸ 18 ປີ. ໂດຍ. ນ້ອງກໍຍັງບໍ່ເຄີຍສ້າງຄອບຄົວລະຫວາ? ບໍ່ເຄີຍ. ບໍ່ເຄີຍຜ່ານການແຕ່ງງານ. ໃນຄອບຄົວນ້ອງນີ້ມີກັນຈັກຄົນ? ມີຫ້າຄົນ. ມີພໍ່ແມ່ບໍ່? ມີ. ນ້ອງເປັນລູກຄົນທີເທົ່າໃດ? ຄົນທີສາມ. ຄົນທີສາມ. ມີນ້ອງ ມີອ້າຍ ມີເອື້ອຍບໍ່? ມີເອື້ອຍສອງ ມີນ້ອງສອງ. ສະແດງວ່າສີ່ຫ້າທັງເຈົ້າ. ແມ່ນ. ອໍ ພໍ່ແມ່ນ້ອງເດຊະນ້ອງຫຼ້າ ເຮັດວຽກເຮັດງານຫຍັງ? ພໍ່ເຮັດວຽກໄມ້ ແມ່ບໍ່ໄດ້ເຮັດວຽກ. ໂອ້ ໂດຍ ໄດ້ເຮັດໄຮ່ເຮັດນາບໍ່ແຕ່ລະປີນີ້? ເຮັດ. ເຮັດທຸກປີເນາະ. ໂດຍ. ເຂົ້ານ້ຳໄດ້ຫຼາຍບໍ່? ໄດ້ 30 ປາຍ. 30 ປາຍສອບ. ໂດຍ. ກຸ້ມກິນບໍ່ນ້ອງຫຼ້າ? ບໍ່. ບໍ່ກຸ້ມເນາະ. ຕ້ອງໄດ້ຊື້ເສີມອີກ. ໂດຍ ບັດທີນີ້ເງິນຊື້ເຂົ້າຊື້ນ້ຳນີ້ກໍຄືທາງພໍ່ນ້ອງຫາບໍ່? ແມ່ນ. ທາງນ້ອງນຳເນາະ. ໂດຍ. ນ້ອງກໍເຄີຍໄປເຮັດວຽກຢູ່ທາງໄກບໍ່? ບໍ່ເຄີຍເນາະ. ໂອ້ ໂດຍ ຄືມື້ນີ້ກະຢາກອອກມາເປີດໃຈ. ໂດຍ. ຄືນ້ອງນີ້ພ້ອມສ້າງຄອບຄົວເລີຍບໍ່ ຫຼືວ່າຢາກໄດ້ຊູ້ໄດ້ແຟນ? ຢາກຫາຄົນຄຸຍກ່ອນ. ຫາຄົນຄຸຍໄປກ່ອນ. ຕ້ອງການຄົນຄຸຍແບບດົນບໍ່ນ້ອງລະ? ຄຸຍຈັກເດືອນຈັກປີຈັ່ງຊິຕັດສິນໃຈສະຫຼະໂສດນີ້? 2-3 ເດືອນ. 2-3 ເດືອນບໍ? ໂອ້ ຖ້າວ່າໂອ້ລົມກັນຮອດ 2-3 ເດືອນແລ້ວເຂົ້າໃຈກັນ ເພິ່ນຢາກມາຮ້ອງມາຂໍແບບນີ້ກໍໄດ້ບໍ? ໂດຍ. ໂດຍ ຄືນ້ອງອອກມາເປີດໃຈໃນມື້ນີ້ນີ້ ນ້ອງຄິດໄວ້ບໍ່ວ່າ ຢາກໄດ້ຜູ້ຊາຍແບບນີ້ ນິໄສແບບນີ້ ຄິດໄວ້ບໍ່? ບໍ່ໄດ້ຄິດ. ໂອ້ ແບບໃດກໍໄດ້. ແບບໃດກໍໄດ້. ໂດຍ. ເລື່ອງອາຍຸຂອງເພິ່ນເດ? ອາຍຸ 30 ປີ ອາຍຸ 70 ປີ. 30 ປີ ຮອດ 70 ປີ. ໂດຍ. ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງລະ? ບໍ່. ໂອ້ ຖືວ່າບໍ່ຕິ ຮັບໄດ້ບໍ່? ໂດຍ. ນ້ອງເຄີຍລົມບໍ່ຜູ້ບ່າວອາຍຸ 70 ປີນີ້? ເຄີຍ. ເຄີຍບໍ່? ໂດຍ. ໂອ້ ໄດ້ເຫັນໜ້າເຫັນຕາເພິ່ນບໍ່? ເຫັນ. ນ້ອງຮັບໄດ້ຢູ່ບໍ່? ຮັບໄດ້. ອໍ ນ້ອງຊິບໍ່ຕິເພິ່ນບໍ່ນ້ອງລະ? ບໍ່ຕິ. ໃນອະນາຄົດຖ້າວ່າໂອ້ລົມກັນເຂົ້າໃຈກັນ ນ້ອງເອົາເຮັດສາມີໄດ້ບໍ່? ໄດ້. ໂອ້ ຖືວ່າອາຍຸນີ້ຫ່າງກັນສົມຄວນເດ້ນ້ອງຫຼາຍ. ກໍຄືນ້ອງນີ້ 30 ຮອດ 70 ປີເນາະ. ໂດຍ. ພໍຮ້າງພໍໝ້າຍລູກຕິດ ໄດ້ບໍ່? ໄດ້. ບໍ່ຕິເພິ່ນບໍ່ ພໍຮ້າງພໍໝ້າຍນີ້? ບໍ່. ໂອ້ ແລ້ວນ້ອງມັກຜູ້ຊາຍນິໄສແບບໃດຊະນ້ອງລະ? ນິໄສດີ. ນິໄສດີ. ໂດຍ. ກິນເຫຼົ້າກິນເບຍສູບຢານີ້ມັກບໍ່? ໄດ້. ໄດ້ຢູ່ເນາະ. ໄດ້. ນ້ອງເຄີຍໂອ້ລົມຜູ້ບ່າວຢູ່ເນາະ? ເຄີຍ. ກໍຍັງດີຢູ່ທີ່ວ່າເຄີຍລົມຜູ້ບ່າວເນາະ. ເວລາທາງໜຸ່ມໆເພິ່ນທັກເຂົ້າມາຫາ ເພິ່ນກໍຊິໄດ້ມີຫຍັງ ຄຳເວົ້າຄຳຈາ ຫຼືວ່າຊວນເພິ່ນຄຸຍເນາະນ້ອງລະ. ໂດຍ. ແລ້ວແບບວ່າຄືນ້ອງເຮັດວຽກແບບນີ້ ນ້ອງຊິສະດວກຄຸຍຕອນໃດນ້ອງລະ? ຕອນເພນ. ໂອ້ ຕອນເພນນີ້ຄືຕອນທ່ຽງ. ໂດຍ. ທ່ຽງນີ້ກໍຄືສະດວກຄຸຍເນາະ. ແລະຕອນແລງເດ້ຊະນ້ອງລະ? ຕອນແລງກໍຄຸຍໄດ້. ໂອ້ ແບບເວລານ້ອງເຮັດວຽກຊິບໍ່ມີບັນຫາບໍ່? ບໍ່. ອໍ ຖືວ່າຄຸຍໄດ້ເນາະ. ໂດຍ. ແຕ່ລະມື້ນີ້ລູກຄ້າເຂົ້າຫຼາຍບໍ່? ຫຼາຍ. ໄມ່ໄດ້ນອນຢູ່ຮ້ານບໍ່? ບໍ່. ກໍຄືແບບທ່ຽວເອງ ປິດຮ້ານແລ້ວມານອນຢູ່ເຮືອນ. ໂດຍ. ທາງຮ້ານກໍໄມ່ໄດ້ເຮືອນ ທາງນ້ອງນອນຢູ່ພຸ້ນບໍ່? ໃຫ້ນອນ ແຕ່ເຮົາບໍ່ຢາກນອນຢູ່ຮ້ານ. ມານີ້ມາກັບພີ່ເດີ ບັດນີ້ນະ ເວລາຮ້ານກໍເຂົາເຈົ້າປິດ. ເຂົາມາສົ່ງ. ທາງຮ້ານເອງມາສົ່ງ. ໂດຍ. ຮັບສົ່ງເນາະ. ໂດຍ. ຄືແບບກ່ຽວກັບໜຸ່ມໆນີ້ນ້ອງລະ ຄືບາງຄົນເພິ່ນອາຍຸຫຼາຍ ເພິ່ນກໍແບບບໍ່ຢາກໃຊ້ເວລາດົນນານເນາະ. ໂດຍ. ຢາກຄຸຍປະມານທິດສອງທິດ ແຕ່ຢາກມາຫາແບບນີ້ນະ ນ້ອງໃຫ້ມາບໍ່? ໃຫ້ມາ. ມາໄດ້ບໍ່? ໂດຍ. ແລ້ວມາເຫັນຕົວຈິງຮັກກັນ ແລະ ຖ້າວ່າມັກຮັກ ເພິ່ນຢາກໝັ້ນຢາກໝາຍໄວ້ເດ້ຊະ ນ້ອງໂອເຄບໍ່? ໂອເຄ. ຖ້າວ່ານ້ອງມີສາມີໃນອາຍຸ 18 ປີນີ້ ທາງພໍ່ແມ່ເພິ່ນພ້ອມແມ່ນບໍ່? ພ້ອມ. ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ນ້ອງມັກຜູ້ບ່າວເຮັດວຽກເຮັດງານຫຍັງນ້ອງຫຼ້າ? ເຮັດວຽກງານຫຍັງກໍໄດ້. ຄືນ້ອງບໍ່ໄດ້ຈຳກັດເນາະ. ໂດຍ. ແບບຊາວໄຮ່ຊາວນາ ຊາວໄຮ່ຊາວສວນກໍສາມາດຈີບນ້ອງໄດ້ເນາະ. ໂດຍ. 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 ກໍຖືວ່າມື້ນີ້ກະກ່ຽວກັບໜຸ່ມໆນີ້ ນ້ອງກະບໍ່ໄດ້ຄ່ອຍມີຂໍ້ຈຳກັດເນາະ. ໂດຍ. ນ້ອງມັກຄົນສູງຄົນຕ່ຳບໍ່? ຄົນສູງຄົນຕ່ຳກໍໄດ້. ໄດ້ເບິດແມ່ນບໍ່? ໂດຍ. ໂອ້ ເອື້ອຍຢາກຈະຖາມວ່ານ້ອງນີ້ນ້ຳໜັກເທົ່າໃດ? ຄວາມສູງເທົ່າໃດ? ນ້ຳໜັກ 42. ສູງເລີຍຊະນ້ອງລະ ບໍ່ຮູ້ ບໍ່ໄດ້ແທກເນາະ. ໂດຍ ນ້ຳໜັກ 42 ຊິເພີ່ມອີກຢູ່ບໍ່ນ້ຳໜັກນີ້? ບໍ່ຮູ້ຄືກັນ. ແຕ່ສຳລັບເອື້ອຍວ່າ ສ່ຳນີ້ນະຍັງໂຕນ້ອຍຢູ່ເນາະ ເພີ່ມຈັກ 45 ຫຼືວ່າ 48 ເນາະ ກຳລັງດີສ່ຳນີ້. ໂດຍ. ຄືນ້ອງນີ້ ແບບວ່າໂຕນ້ອຍໆແບບນີ້ນະ ກິນເຂົ້າມື້ລະຈັກເທື່ອນ້ອງລະ? ສອງສາມເທື່ອ. ສອງສາມເທື່ອ ກໍຄືກິນປົກກະຕິແມ່ນບໍ່? ໂດຍ. ແຕ່ວ່າແຄ່ວ່າເຮົານີ້ບໍ່ອ້ວນເນາະ. ນ້ອງມັກຄົນຫຼໍ່ບໍ່ນ້ອງລະ? ຄົນຫຼໍ່ກໍໄດ້. ມັກບໍ່? ໄດ້ຢູ່ເນາະ. ໂດຍ. ໜ້າຕາດີ ສະເປັກບໍ່? ໂດຍ. ສູງຂາວອວບໆແບບນີ້ນະ ມັກບໍ່ນ້ອງລະ? ມັກ. ມັກເນາະ. ໂດຍ ບໍ່ວ່າເພິ່ນຊິມີອາຍຸ ຫຼືວ່າອາຍຸ 40 50 ກໍຄືນ້ອງກໍບໍ່ໄດ້ຕິເນາະ. ໂດຍ. ໂດຍ. ມື້ນີ້ນ້ອງກໍເຮັດວຽກຢູ່ແມ່ນບໍ່ມື້ນີ້? ເຮັດ. 5-6 ໂມງພຸ້ນບໍ່ນ້ອງໄປນີ້? ໂດຍ. ຕອນຮອບບ່າຍນີ້ເພິ່ນບໍ່ໄດ້ເປີດບໍ່ທາງຮ້ານ? ຢ້ານວ່າແບບ ຢ້ານວ່າແບບມີແຂກເຂົ້າໄປກິນເຂົ້າແບບຕອນທ່ຽງເນາະ ສາວລານ້ອຍ. ກໍຖືວ່າທາງຮ້ານເພິ່ນນີ້ເປີດ 4 ໂມງເຄິ່ງ ຮອດ 12 ໂມງກາງຄືນ ຫຼືວ່າບ່າຍໂມງເນາະ. ແມ່ນ. ໂດຍ. ມື້ນີ້ກໍຖືວ່າມາພົບມາພໍ້ກັນເປັນຄັ້ງແລກເນາະນ້ອງຫຼ້າເນາະ. ອາກາດກໍຮ້ອນໆ ແລ້ວຄືນ້ອງໄດ້ເງິນເດືອນມານີ້ນ້ອງຫຼ້າ ແຕ່ວ່ານ້ອງກໍແບ່ງໃຫ້ພໍ່ໃຫ້ແມ່ຢູ່ບໍ່? ແບ່ງ. ໂອ້ ນ້ອງໃຫ້ພໍ່ແມ່ເທົ່າໃດ? ໃຫ້ລ້ານໜຶ່ງ. ໃຫ້ລ້ານໜຶ່ງ ທີ່ເຫຼືອແລ້ວນ້ອງເກັບໄວ້ ພໍໃຊ້ບໍ່ນ້ອງ? ບໍ່ພໍ ບໍ່ພໍດອກ ແບບບໍ່ເບິດ. ຄືມື້ໜຶ່ງນີ້ນ້ອງໃຊ້ເບິດຈັກແສນ? ບໍ່ຮອດແສນ. ບໍ່ຮອດບໍ່? ມີເງິນກໍໃຊ້ ບໍ່ມີກໍບໍ່ໄດ້ໃຊ້. ໂອ້ ຖ້າມີກໍຄືໃຊ້ ຖ້າບໍ່ໄດ້ມີກໍຄືຢູ່ຊື່ໆ. ໂດຍ. ໂອ້ ແປວ່າໄປຮ້ານແລ້ວເພິ່ນລ້ຽງເຂົ້າລ້ຽງນ້ຳບໍ່ນ້ອງຫຼ້າ? ລ້ຽງ. ເພິ່ນລ້ຽງຄາບໜຶ່ງບໍ່? ໂດຍ ຕອນແລງ. ຕອນແລງນີ້ທາງຮ້ານເພິ່ນລ້ຽງເຂົ້າເນາະ. ໂດຍ. ໂອ້ ແຕ່ແບບ ຄືແບບວ່າ ອັນນີ້ນະ ນ້ອງມາຢູ່ຫ້ອງເຊົ່າ ຫຼືວ່າຢູ່ເຮືອນນ້ອງເອງ? ຢູ່ເຮືອນຕົວເອງ. ໂອ້ ຢູ່ເຮືອນຕົວເອງເນາະ. ໂດຍ ຄືນ້ອງແບບວ່ານ້ອງເຮັດວຽກເຮັດງານແບບນີ້ ຖ້າວ່າໜຸ່ມໆມາຫານີ້ຕ້ອງນັດລ່ວງໜ້າບໍ່? ໂດຍ. ຖ້າວ່າມາແບບເຊີໄພຣສ໌ເດ້ນີ້ ນີ້ຢ້ານບໍ່ເຈີເນາະ. ຖ້າວ່າຜູ້ບ່າວນີ້ຢາກຊວນໄປຝັ່ງໄທເດ້ຊັ້ນນ້ອງຫຼ້າ? ບໍ່ມີບັດ. ໂອ້ ນ້ອງບໍ່ມີບັດເນາະ. ໂດຍ. ຖ້າວ່າເພິ່ນຊວນໄປທ່ຽວທາງໄກນີ້ຕ້ອງເຮັດບັດກ່ອນ. ໂດຍ. ມີເອກະສານເດີນທາງກ່ອນເນາະ. ໂດຍ. ແບບວ່າຜູ້ບ່າວແຖວລາວນີ້ນະ ມີຢູ່ບໍ່ຕອນນີ້ນະ? ມີຢູ່. ມີຢູ່ບໍ່ ທີ່ວ່າໂອ້ລົມກັນນີ້ນະ? ບໍ່ໄດ້ລົມແລ້ວ. ເອີ ບໍ່ໄດ້ລົມແລ້ວ. ສະແດງວ່າຕອນນີ້ສະຖານະຫົວໃຈຂອງນ້ອງນີ້ໂສດ 100 ເປີເຊັນ? ໂສດ. ໂອ້ ຢ້ານວ່າແບບວ່ານ້ອງອອກມາເປີດໃຈແບບນີ້ ແລະຢ້ານວ່າມີຜູ້ບ່າວເຫັນແລະຊິມີບັນຫາເນາະ ສາວນົກເນາະ. ໂດຍ ໂດຍ. ກໍຖືວ່າທາງນ້ອງນີ້ນະ ບໍ່ມີຜູ້ບ່າວເນາະ. ມື້ນີ້ກໍມາພົບມາພໍ້ກັນຢູ່ຂ້າງນອກ ກໍບໍ່ໄດ້ເຂົ້າໄປເຮືອນນ້ອງ ໄວ້ໂອກາດໜ້າພຸ້ນແຫຼະນ້ອງຫຼ້າເນາະ. ໂດຍ. ຖ້າວ່າມີອີ່ຫຍັງເພີ່ມເຕີມ ຫຼືວ່າມີ FC ມີຜູ້ໃຫຍ່ຢາກເຫັນເຮືອນຊານບ້ານຂອງນ້ອງ ກໍຄືທາງເອື້ອຍກໍຊິໄດ້ເຂົ້າໄປຖ່າຍທຳໃຫ້ເພິ່ນເບິ່ງເນາະ. ເຂົ້າໄປທາງອື່ນເນາະ. ອັນນີ້ກໍຢູ່ຂ້າງນອກໄປກ່ອນ. ຕອນນີ້ກໍຄືນັດເຈີກັນຢູ່ທາງນອກ ເພາະວ່າທາງເອື້ອຍມາກໍບໍ່ຮູ້ເຮືອນນ້ອງເນາະ. ໂດຍ ໂດຍ. ແລ້ວນ້ອງມີທາງຕິດຕໍ່ບໍ່ຊະນ້ອງຫຼ້າ? ມີ. ມີລາຍບໍ່? ລາຍຍັງບໍ່ທັນຕັ້ງ. ໂອ້ ມີແຕ່ເຟສບໍ່? ໂດຍ. ວັອດແອັບມີບໍ່? ມີ. ເອີ ກໍມີແຕ່ສອງຢ່າງນີ້ເນາະ. ໂດຍ ໂດຍ. ໂດຍ ອ່ະ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສາວນົກເນາະ. ໂດຍ. ກໍຖືວ່າໄດ້ມາໂອ້ມາລົມ ໄດ້ມາເປີດໃຈໃຫ້ນ້ອງ ໄດ້ຖາມໄຖ່ກະຫຼາຍພໍສົມຄວນເນາະ. ໂດຍ. ສ່ວນຄຳຖາມໃດທີ່ວ່າທາງເອື້ອຍ ທາງທີມງານບໍ່ໄດ້ຖາມ ກໍມີແຕ່ວ່າໃຫ້ທາງໜຸ່ມໆເພິ່ນມາຖາມເອົາເອງເນາະ. ໂດຍ. ຄືທາງຕິດຕໍ່ນ້ອງກໍຈະມີເຟສ ແລ້ວກໍມີແອັບເນາະ ນ້ອງຫຼ້າເນາະ. ໂດຍ. ໂດຍ ອາ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ ອາ ສະບາຍດີນ້ອງຫຼ້າ. ສະບາຍດີ.